ຫວຽດນາມຈັບກຸມຜູ້ບໍລິຫານສູນສົງເຄາະ ແລະ ອຳນວຍການໂຮງຮຽນກິນນອນ ຂໍ້ຫາສໍ້ໂກງເງິນລັດ ແລະ ເງິນບໍລິຈາກ. ຂ່າວຫວຽດນາມລາຍງານວັນທີ 9 ເມສາ 2026 ວ່າ ເຈົ້າໜ້າທີ່ຕຳຫຼວດເສດຖະກິດແຂວງຟູເທາະ ປະເທດຫວຽດນາມ ໄດ້ດຳເນີນການຈັບກຸມ ແລະ ກວດຄົ້ນເຮືອນພັກ, ສະຖານທີ່ເຮັດວຽກຂອງກຸ່ມຜູ້ບໍລິຫານສູນຊ່ວຍເຫຼືອສັງຄົມ ແລະ ໂຮງຮຽນກິນນອນ ຫຼັງພົບພຶດຕິກຳສໍ້ໂກງງົບປະມານຂອງລັດ ແລະ ເງິນຊ່ວຍເຫຼືອຈາກຜູ້ໃຈບຸນ. ເຈົ້າໜ້າທີ່ຫວຽດນາມຈັບກຸມທ່ານ ວູ ຢວນນາມ ຜູ້ອຳນວຍການສູນຊ່ວຍເຫຼືອສັງຄົມແຂວງຟູເທາະ ພ້ອມດ້ວຍພະນັກງານບັນຊີ, ໂດຍຜູ້ກ່ຽວໄດ້ຊີ້ນຳໃຫ້ມີການປອມແປງເອກະສານ ແລະ ເພີ່ມຕົວເລກຄ່າອາຫານຂອງຜູ້ພິການ, ຜູ້ສູງອາຍຸ ແລະ ຜູ້ປ່ວຍຈິດຕະເວດ ເພື່ອຍັກຍອກເອົາເງິນງົບປະມານ ແລະ ເອົາເງິນທີ່ໄດ້ຮັບບໍລິຈາກຈາກຜູ້ໃຈບຸນໄປໃຊ້ສ່ວນຕົວ, ລວມມູນຄ່າກວ່າ 679,917,000 ດົງ. ແລະ ໃນເວລາຕໍ່ມາ, ເຈົ້າໜ້າທີ່ຕຳຫຼວດໄດ້ເຂົ້າຈັບກຸມທ່ານ ເຈິນ ທູດົງ ອຳນວຍການໂຮງຮຽນມັດທະຍົມກິນນອນຊົນເຜົ່າເຢຍນເລີບ ພ້ອມດ້ວຍພະນັກງານບັນຊີ. ກຸ່ມດັ່ງກ່າວໄດ້ສວຍໃຊ້ໂອກາດຈາກນະໂຍບາຍຊ່ວຍເຫຼືອຄ່າຄອງຊີບຂອງນັກຮຽນຊົນເຜົ່າ ເພື່ອປອມແປງເອກະສານຈັດຊື້ຄ່າອາຫານ ແລະ ກິດຈະກຳຕ່າງໆ, ຍັກຍອກເອົາເງິນໄປກວ່າ 1 ຕື້ດົງ. ເຈົ້າໜ້າທີ່ລະບຸວ່າ ພຶດຕິກຳດັ່ງກ່າວຖືເປັນເລື່ອງຮ້າຍແຮງທີ່ສຸດ, ເພາະນອກຈາກຈະສໍ້ໂກງເງິນຂອງລັດແລ້ວ, ຍັງໄດ້ລະເມີດສິດຜົນປະໂຫຍດໂດຍກົງຂອງກຸ່ມຄົນທີ່ດ້ອຍໂອກາດໃນສັງຄົມ. ປັດຈຸບັນ, ເຈົ້າໜ້າທີ່ພວມເລັ່ງສືບສວນຂະຫຍາຍຜົນ ເພື່ອລົງໂທດຜູ້ກ່ຽວຂ້ອງ ແລະ ຍຶດຊັບສິນທີ່ຖືກຍັກຍອກໄປນັ້ນຄືນມາໃຫ້ໄດ້ທັງໝົດ.